ຂອນຂາວພີ່ນ້ອງ ເມື່ອກີ້ລະ ໂຕນັ້ນສຸກບໍ່? ກຳລັງເຮີມນີ້. ຈະຍັດເລີຍ ຂອງເຮົານີ້ມາຮອດ. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລະກະສະຫວັດດີເບິດສູ່ຄູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ. ເອົາ ນ້ອງມຸກດາ ທັກທາຍສະບາຍດີ FC. ສະບາຍດີ FC ທຸກໆຄົນ, ມື້ນີ້ເຮົາຊິພາກັນໄປຫາເຫັດ. ມື້ນີ້ກະເຮົາຊິພານ້ອງມຸກດາໄປຫາເຫັດ ແລ້ວກະໄປຂຸດມັນ ໄປເບິ່ງໝາກນັດ ໝາກນັດທີ່ນ້ອງມຸກດາໄປມື້ນັ້ນ ທີ່ເຂົາເຈົ້າລັກ ສອງຄັ້ງແລ້ວ ເຂົາເຈົ້າລັກໝາກນັດຂອງເຮົາຢູ່ຫັ້ນເນາະ. ກໍເລີຍມື້ນີ້ອີກຊິພານ້ອງມຸກດາໄປເບິ່ງວ່າມັນສຸກຫຼືບໍ່ເນາະ. ຖ້າວ່າມັນສຸກກໍເຮົາໄປເບິ່ງວ່າເຂົາເຈົ້າຍັງໄປເອົາຄືເກົ່າຫຼືບໍ່ ຫຼືວ່າເປັນແນວໃດເນາະ. ເຮົາກໍຊິໄປເບິ່ງ ແລ້ວກໍໄປຂຸດມັນ ແລ້ວກໍຫາເຫັດຕາມສວນມັນນີ້ແຫຼະ. ຖ້າວ່າມີເຮົາກໍເອົາ ຖ້າວ່າບໍ່ມີກໍບໍ່ເອົາ ມີແຕ່ໄປເບິ່ງໝາກນັດ ແລ້ວກໍຫຼົກມັນເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງ ຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ນີ້ເຮົາເຈີເຫັດປວກພີ່ນ້ອງ ເມຍຈະເອົາເລີຍນີ້ ນີ້. ພຸ້ນອີກດອກໜຶ່ງພີ່ນ້ອງ ນີ້ ຕົວນີ້ດອກງາມໆເລີຍພີ່ນ້ອງ ນີ້. ຂຸດເລີຍ ຂຸດ. ນີ້ເຫັນອີກເນາະ ສອງດອກເລີຍໃນນີ້ນະ ດອກກຳລັງອອກໃໝ່ໆ ຕົວນີ້. ນີ້ດອກໜຶ່ງພີ່ນ້ອງ. ເຫັດປວກ ເຫັດປວກນີ້ມັນຈະມີແຕ່ດອກໜຶ່ງດອກດຽວແຫຼະ ບໍ່ຄືເຫັດອີ່ຫຍັງໂຕອັນໜຶ່ງ ໂຕດຳໆຫັ້ນ ມັນເປັນຝູງ. ເຮົາກໍເລາະໄປເລີຍເນາະ ຕາມສວນມັນທີ່ເຂົາເຈົ້າຫຼົກແລ້ວ ເລາະໄປຫາ. ນີ້ ຢູ່ນີ້ກໍສອງດອກເລີຍ ເຫັນນີ້ ປວກງາມໆເລີຍພີ່ນ້ອງ. ເຮົາກໍເລາະໄປຕາມສວນມັນນີ້ແຫຼະ. ນີ້ພີ່ນ້ອງ ເຫັນເຫັດຂອນຂາວພີ່ນ້ອງ ນີ້ ໂອ້ ເຫັດຂອນຂາວພີ່ນ້ອງ ເອົາເກັບເລີຍ ເກັບເລີຍ. ເກັບທັງເຫັດປວກ ເຫັດຂອນຂາວນະ. ເຫັດຕົວໃດທີ່ເຮົາເຫັນ ເຮົາກໍເກັບນຳເລີຍ. ກໍຍັດໃສ່ກະພາເລີຍ. ນີ້ ໃນກະພາກໍເຮົາເກັບເມື່ອກີ້ແຫຼະ ເກັບເຫັດປວກ. ເຮົາກໍເລາະເລີຍເນາະ ຕາມສວນມັນ. ຫຼັງຈາກເຮົາເລາະນີ້ແລ້ວ ເຮົາກໍຊິກັບປູ້ນ ພີ່ນ້ອງ ໄປເບິ່ງສວນໝາກນັດຂອງເຮົາພຸ້ນແຫຼະ. ພີ່ນ້ອງເຫັນບໍ່? ຫັ້ນແຫຼະສວນໝາກນັດຂອງເຮົາ. ໂອ້ ງາມໆເລີຍພີ່ນ້ອງ. ໂອ້ ພີ່ນ້ອງ ເຫັນບໍ່? ເຫັດບໍ່? ເຫັດອີຫຍັງນີ້ພີ່ນ້ອງ? ພີ່ນ້ອງເຄີຍເຫັນເຄີຍກິນບໍ່? ນີ້ ບ່າວຍືງກະເຄີຍເຫັນ ແຕ່ວ່າບໍ່ເຄີຍເອົາໄປກິນນະ ເຫັດອັນນີ້. ດົງ ຕອນນີ້ເຮົາກະຫາເຫັດກະແລ້ວແຫຼະ ເຮົາກະຊິກັບໄປເບິ່ງຢູ່ສວນໝາກນັດເນາະ. ພຸ້ນພີ່ນ້ອງ ສວນໝາກນັດເຮົາ ແລ້ວກະຊິຂຶ້ນໄປຫຼົກມັນອີກຈັກໜ້ອຍເນາະ. ສວນໝາກນັດນີ້ກະ ທາງເທິງນີ້ແມ່ນຂອງເຮົານີ້ ສ່ວນທາງລຸ່ມນີ້ແມ່ນຂອງປ້າ. ນີ້ ຂອງເຮົາມັນຈະງາມກວ່າພີ່ນ້ອງ. ນີ້ ອັນນີ້ເຮົາເລາະເບິ່ງເລີຍວ່າມັນມີບໍ່ ໝາກຕົວມັນສຸກ. ບໍ່ມີເນາະ ໝາກຕົວສຸກພີ່ນ້ອງ. ມີແຕ່ເຮົາຊິຂຶ້ນໄປຫຼົກມັນຈັກໜ້ອຍ. ຕົວນັ້ນສຸກບໍ່? ກຳລັງເຮີມ. ຕົວນັ້ນກຳລັງເຮີມ. ເກັບເລີຍບໍ່? ເກັບກໍໄດ້ ຕົວນັ້ນເກັບເລີຍໝາກ ເພາະວ່າເຮົາໄປກໍບໍ່ແມ່ນໄປປະຈຳ ໄປປົກກະຕິນີ້. ນີ້ກໍຍັງຫຼາຍໜ່ວຍຢູ່ ໝາກດິບນີ້. ນີ້ ປະມານ 10 ປາຍກວ່າໜ່ວຍ ໝາກດິບ. ແລ້ວເຮົາຊິຂຶ້ນໄປຫຼົກມັນເລີຍຢູ່ເທິງຫັ້ນນະ. ເຮົາໄດ້ເຫັດກໍປະມານສ່ຳຖ້ວຍໜຶ່ງນີ້ ພໍດີສ່ຳເຮັດອາຫານທ່ຽງຈັກໜ້ອຍເນາະ. ເພາະວ່າບໍ່ມີບ່ອນ ເຮົາເຮັດສວນມັນຫຼາຍໆ ຖ້າວ່າມັນມີຫຼາຍແຖວນີ້ ເຮົາໄປຫານີ້ໜ້າຈະໄດ້ ເພາະວ່າເຫັດປວກອັນນີ້ນີ້ບ່ອນແປນໆ ມັນປົງເນາະ. ບ່ອນມັນຮົກກໍປົງ ແຕ່ວ່າເຮົາກໍຫາບໍ່ໄດ້ບ່ອນແຖວຮົກ. ນີ້ ນ້ອງມຸກດາຈະປາດເລີຍ ໝາກນັດນີ້ ໝາກນັດໜ່ວຍນ້ອຍໆ ຕົວນີ້ ປາດກິນເລີຍ. ສວນໝາກນັດຂອງເຮົານີ້ແມ່ນຢູ່ໃກ້ທາງເລີຍພີ່ນ້ອງເນາະ. ທາງເຂົາເຈົ້າໄປໄຮ່ໄປສວນໄປພຸ້ນເນາະ ກະແມ່ນທາງນີ້ແຫຼະທາງຜ່ານ ກະເລີຍເຂົາເຈົ້ານີ້ມັກເກັບເອົາໄປກິນເນາະ. ແຕ່ວ່າເລື່ອງເຂົາເຈົ້າເກັບກິນນີ້ ບ່າວຍືງກະບໍ່ເສຍດາຍປານໃດ ແຕ່ວ່າບ່າວຍືງຂັດກັບນິໄສຂອງເຂົາ ແລະ ມັນບໍ່ຄັກບໍ່ແນ່ ບໍ່ເໝາະບໍ່ສົມພີ່ນ້ອງ. ຖ້າວ່າເກັບກິນແລ້ວນີ້ ໄປຂອບໄປບອກເຈົ້າຂອງນີ້ກະບໍ່ເປັນຫຍັງ ເກັບກິນກະໄດ້ພີ່ນ້ອງເນາະ. ອັນໂຕແບບເຂົາເຈົ້າບໍ່ຂອບບໍ່ລານີ້ແຫຼະ ເຮັດໃຫ້ມັນຂັດກັບບັນຫາໂຕນີ້ແຫຼະພີ່ນ້ອງເນາະ. ເພາະວ່າຢູ່ໝູ່ບ້ານເຮົານີ້ ຖ້າວ່າເຮົາເກັບກິນໝາກໄມ້ຂອງຄົນອື່ນ ເຮົາກະໄປຂອບເຈົ້າຂອງເພິ່ນນີ້ບໍ່ເປັນຫຍັງ ເຂົາກະບໍ່ເວົ້າຫຍັງບໍ່ວ່າຫຍັງດອກ. ແຕ່ແບບເຮົາເກັບກິນແລ້ວບໍ່ໄປຂອບໄປລາໂຕນີ້ແຫຼະ ເຂົາຢາກຮ້າຍພີ່ນ້ອງ. ເອົາ ເຮົາຊິຂຶ້ນໄປຫຼົກມັນເລີຍ. ພຸ້ນ ມັນຂອງເຮົາກະມັນຮົກແລ້ວບໍ່ໄດ້ເສຍຫຍ້າ ເຮົາຈະຂຸດເອົາຫົວຄານີ້ພີ່ນ້ອງເນາະ. ຢູ່ຕົ້ນຄາ ຢູ່ແຄມສວນບັກນັດຂອງເຮົານີ້. ພໍແລ້ວ ເອົາສ່ຳນີ້ນະ. ຕອນນີ້ເຮົາກະມາຮອດສວນມັນແລ້ວ ເຮົາຊິຫຼົກແຕ່ປະມານຕົ້ນໜຶ່ງສອງຕົ້ນ. ມີແຕ່ໜູກິນພີ່ນ້ອງເນາະ ມັນແຖວນີ້. ນີ້ພີ່ນ້ອງເບິ່ງນີ້ ນີ້ ມີແຕ່ໜູກວດກິນນີ້ ນີ້ ກິນໃໝ່ໆ ນີ້. ຖ້າວ່າໜູບໍ່ກິນນີ້ ຫຼາຍຫົວນີ້ ນີ້ເຫຼືອແຕ່ສອງສາມຫົວຕົ້ນໜຶ່ງ. ອັນນີ້ເຮົາຈະຍັດເລີຍ ເຮົາຫຼົກສອງຕົ້ນພີ່ນ້ອງເນາະ. ຫຼົກຫຼາຍມັນກະເນົ່າ ເຮົາຫຼົກສ່ຳສອງຕົ້ນ. ອັນນີ້ນ້ອງມຸກດາລົງໄປເອົາ ຢວກເນາະ ຢວກກ້ວຍປ່າ ເພື່ອເອົາມາຊອຍມາສັບໃຫ້ເປັດກິນພີ່ນ້ອງເນາະ. ເພາະວ່າກ້ວຍນ້ຳວ້າຫັ້ນບໍ່ມີເນາະ ມັນມີນ້ອຍ ບ່ອນໄກອີກ. ນ້ອງມຸກດາວ່າຊິລອງເອົາຢວກກ້ວຍປ່ານີ້ ເອົາມາລ້ຽງວ່າມັນຊິກິນຫຼືບໍ່ເນາະ. ຕົ້ນກ້ວຍນ້ຳວ້າມັນບໍ່ມີແຖວນີ້ນະ. ມີບ່ອນໄກທີ່ເຮົາປູກຢູ່ໄຮ່ປີກາຍປີຊືນນີ້ມີພີ່ນ້ອງ. ຢວກກ້ວຍປ່ານີ້ເຮົາກະກິນຄືກັນ ເອົາມາລວກຈິ້ມກັບແຈ່ວ. ແຕ່ວ່ານີ້ເຮົາຈະເອົາໄປເກືອເປັດແທນຢວກກ້ວຍນ້ຳວ້າພີ່ນ້ອງ. ນີ້ເຮົາຈະເອົາເຫັດຂອງເຮົານີ້ມາຫໍ່ໃສ່ໃບຕອງເລີຍ. ຍັດໃສ່ກະຖ ຫາເລີຍ. ຕອນນີ້ກະລຽບຮ້ອຍ ເຮົາຍັດພືດຜັກຂອງເຮົາແລ້ວ ເຮົາກະກັບບ້ານເລີຍ. ຕອນນີ້ກະມາຮອດບ້ານແລ້ວ ເຮົາຈະເອົາອອກ ເຮົາເອົາຢວກແລ້ວກະເຮັດ ແລ້ວກະຜ່າ. ຢວກເຮົາຈະມາລ້ຽງໃຫ້ເປັດກິນ. ນີ້ເຫັດເຮົາ ເຮົາຈະເອົາມາລ້າງ. ນີ້ເຮົາຈະຄ້າງໝໍ້ພີ່ນ້ອງ ເຮົາຊິມາແກງເຫັດພີ່ນ້ອງ ແກງເຫັດໃສ່ຍອດໝາກອຶນີ້ແຫຼະ. ຊອຍຫອມແດງ. ນີ້ເຮົາຈະຫັ່ນເຫັດຂອນຂາວອີກພີ່ນ້ອງເນາະ ຊິຕຳພິກກະທຽມເນາະ ໝາກແຄນ. ສາມໜ່ວຍກໍພໍແລ້ວ ໃສ່ໝາກພິກ ໃສ່ແກງເນາະ ບໍ່ໃສ່ຫຼາຍ. ອັນນີ້ເຮົາຊິປຸງເລີຍ ພິກກະທຽມທີ່ເຮົາຕຳໄວ້ແລ້ວ ໃສ່ພິກ ກະທຽມ ໝາກແຄນ ເຮົາໃສ່ກະສອງໜ່ວຍ ໃສ່ຫອມແດງ ແລ້ວກະໃສ່ຫົວສີໄຄ ຜົງນົວ ເກືອ ປາແດກ. ບັດນີ້ເຮົາຈະເອົາເຫັດຂອງເຮົາເລີຍພີ່ນ້ອງເນາະ ເອົາເຫັດຂອງເຮົາມາໃສ່. ຮຽບຮ້ອຍພີ່ນ້ອງ. ຍອດໝາກອຶນີ້ຈັກໜ້ອຍອີກໃສ່. ອັນນີ້ແມ່ນຊີ້ນເມັນພີ່ນ້ອງ ຊີ້ນໂຕເມັນ. ເຮົາຊິເອົາຊີ້ນໂຕເມັນນີ້ມາເອາະອີກເນາະ. ອັນນີ້ເຮົາຕຳພິກກະທຽມຮຽບຮ້ອຍເນາະ ເຮົາກໍຊິມາເອາະຊີ້ນອັນນີ້ນີ້ ຊີ້ນທີ່ພີ່ນ້ອງແບ່ງມາໃຫ້ເນາະພີ່ນ້ອງເນາະ ຊີ້ນໂຕເມັນ. ບັດນີ້ເຮົາຊິມາໃສ່ຍອດໝາກອຶອີກນະ. ຊອຍຫອມບົວ ແລ້ວກໍເຮົາຈະເອົາຜັກອີ່ຕູອີກເນາະ ເອົາມາໃສ່. ແກງເຫັດນີ້ຕ້ອງໃສ່ຜັກອີ່ຕູເນາະ ມັນຈັ່ງແຊບ. ສຸດທ້າຍນີ້ເຮົາຈະໃສ່ຜັກອີ່ຕູກັບຫອມບົວເນາະ. ຮຽບຮ້ອຍພີ່ນ້ອງເນາະ ວິທີການແກງເຫັດ ນີ້ ແກງເຫັດປວກ ໃສ່ຍອດໝາກອຶ. ເຮົາຈະມາຕັກເລີຍພີ່ນ້ອງ ຕັກໃສ່ຖ້ວຍ. ຮຽບຮ້ອຍພີ່ນ້ອງເນາະ ແກງເຫັດໃສ່ຍອດໝາກອຶ ເຕັມຖ້ວຍແລ້ວ ແຕ່ວ່າໃນໝໍ້ກໍຍັງມີ ນີ້ ສົດນ້ຳຮ້ອນໆເລີຍພີ່ນ້ອງເນາະ. ອັນນີ້ນ້ອງມຸກດາເອາະຊີ້ນເມື່ອກີ້ແຫຼະ ຊີ້ນໂຕເໝັນ ເອາະແລ້ວກໍມາປຸງເຄື່ອງຫອມໃໝ່ອີກເນາະ. ບັດນີ້ເຮົາຈະໃສ່ຫອມບົວ ກໍໃສ່ໝາກພິກ ຫົວສີໄຄຮຽບຮ້ອຍແລ້ວ. ຮຽບຮ້ອຍພີ່ນ້ອງ ເອາະຊີ້ນເໝັນ. ຕອນນີ້ກະຮຽບຮ້ອຍ ເຮົາແຕ່ງພາເຂົ້າຂອງເຮົາ ແກງເຫັດພີ່ນ້ອງ ໃສ່ຍອດໝາກອຶ ໃນໝໍ້ກະຍັງມີຢູ່ ແລ້ວກະເອາະຊີ້ນໂຕເໝັນເນາະ. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະ. ຕອນນີ້ກະຮຽບຮ້ອຍ ເຮົາແຕ່ງພາເຂົ້າຂອງເຮົາ ມີແຕ່ເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາເດີ ມາກິນເຂົ້າທ່ຽງນຳກັນ. ເອົາ ນ້ອງພອຍ ເອີ້ນລຸງປ້າມາກິນເຂົ້າ. ເອົາ ມາເດີ ມາກິນເຂົ້າທ່ຽງ. ເອົາ ເຂົ້າທ່ຽງນຳກັນ. ເອີ ເວົ້າໃຫ້ມັນສຸດ. ເອົາ ມາເດີພີ່ນ້ອງ ມາກິນເຂົ້າທ່ຽງນຳກັນ. ນ້ອງພອຍເປັນຈັ່ງໃດ ເຊົາເຈັບລະບໍ່? ເຊົາເຈັບທ້ອງບໍ່? ເຊົາເຈັບທ້ອງ. ເຊົາແລ້ວບໍ່? ເຊົາແລ້ວ. ຄືຕອນນີ້ນ້ອງພອຍກະອາການດີຂຶ້ນແລ້ວ ເຈັບທ້ອງມື້ຊືນ ມື້ຊືນແຫຼະ. ເອົາ ກິນ ນ້ອງພອຍ. ນີ້ ກິນເຫັດ ແກງເຫັດນີ້ເຮົາບໍ່ໄດ້ໃສ່ໝາກພິກຫຼາຍ. ເຈັບທ້ອງ ແລ້ວກໍ ເພາະນ້ອງພອຍນີ້ມັກກິນຂອງເຜັດ. ນັ່ງງາມໆ ນັ່ງງາມໆ ນ້ອງພອຍ. ເອີ ນັ່ງງາມໆ. ໃຫ້ປາລຸງ. ບໍ່ ອັນນັ້ນກໍບໍ່ໄດ້ ອັນນັ້ນຊາດລອງອັນ.